ວ້າ ມາແລ້ວພີ່ນ້ອງ ໄດ້ແລ້ວໜຶ່ງແຕ້ມພີ່ນ້ອງ. ເອີ ມາແລ້ວບໍ່ບອກກັນວ່າ ຄົນທີ່ວ່າມຶງເຫັນແລ້ວ ມຶງເຫັນນະ. ໂອ້ ໂອ້ ໂຕໃຫຍ່ນີ້ເນາະ. ໂອ້ ໂຕໃຫຍ່ ໂຕໃຫຍ່. ອອກມາຄລົກ ຄລົກ ຄລົກ ເຟີນຍຶງຍັງ. ມາອີກແລ້ວ ບໍ່ຮູ້ກຳແລ້ວ. ກູບອກແລ້ວວ່າມາຢູ່ໃກ້ກູ. ໂອ້ ໂອ້ ໃສ່ໜ້າຜາກບາດດຽວ. ສະບາຍດີພີ່ນ້ອງ ມື້ນີ້ຫາຢູ່ຫາກິນ ໄດ້ມານອນຫໍພັກເນາະ ອອກມາຫາຢູ່ຫາກິນ ມາສ່ອງໜູ ມາສັນໜູ ສັນຕອກໜູນີ້. ນີ້ອຸປະກອນ ມີຕອກໜູ ແລ້ວກະປືນຍິງ ມາປາບໜູມື້ນີ້. ມາລຸ້ນນຳກັນເນາະວ່າຈະໄດ້ບໍ່ ຫາຢູ່ຫາກິນຕາມພາສາຄົນຫໍພັກເດີ. ນີ້ມືປາບວ່າຊັ້ນ ມືປາບ ວ່າເຂົາມາຫຼາຍເທື່ອແລ້ວ ຖືວ່າໄດ້ຫຼາຍຢູ່ເນາະ. ດຽວນີ້ກໍເລີຍມາຊອກອີກ ມາລຸ້ນນຳກັນເນາະວ່າຈະມີບໍ່ ຫຼືວ່າຈະໄດ້ຫຼາຍບໍ່ເນາະ. ໜູ ມາໄຕ່ໜູພຸກເນາະ ເອີ້ນວ່າໜູພຸກ ແຕ່ວ່າທາງອື່ນເຂົາເອີ້ນແນວໃດກໍບໍ່ຮູ້ ໜ້າຈະເອີ້ນວ່າໜູພຸກຄືກັນເນາະ. ຖ້າໃຜຮູ້ກໍຖືວ່າຄອມເມັນມາໄດ້ເນາະ. ເຮົາມາຕາມປ່າເນາະ ແຖວນອກບ້ານນີ້ແຫຼະ ເອົາລົດຈັກປະໄວ້ ນີ້ແຄມທາງເນາະ ແຄມທາງໃຫຍ່. ມາ ດຽວເຮົາມາລຸ້ນນຳກັນເນາະ. ໃຜແດ່ເຄີຍໄດ້ໄປແບບນີ້ກໍສາມາດເມັ້ນມາໄດ້ເນາະ. ຕຶບ ຢູ່ຕຶບແທ້. ໂອເຄ ຍັງບໍ່ມາເທື່ອເນາະພີ່ນ້ອງ ແຕ່ວ່າຍ້າຍບ່ອນອີກຮອບທີສອງ ອາດຈະມືດໆໜ້ອຍໜຶ່ງເດີ ເພາະວ່າໄຟເວລາສັ່ນນະ ມັນຈະໄດ້ໄຕ່ແຕ່ຕົວດຽວ. ຊອກຫາປ່າຢາຄາ. ນີ້ຕົ້ນແຄມແບບນີ້ ນາຍພານອອກລ່າ. ໃກ້ຕົ້ນແຄມນັ້ນແຫຼະ. ມາແລ້ວພີ່ນ້ອງ ມາແລ້ວ. ວ້າ ມາແລ້ວພີ່ນ້ອງ ໄດ້ແລ້ວໜຶ່ງແຕ້ມພີ່ນ້ອງ. ມາແລ້ວ ນີ້ ມັນໆ ພີ່ນ້ອງ. ໂອ້ ມັນໆ ມັນໆ ພີ່ນ້ອງ ໄດ້ແລ້ວໜຶ່ງແຕ້ມ. ນີ້ ເອົ້າ ຈະໄດ້ຕາຍເລີຍເນາະ. ມັນໆ ເອົາ ເອົາ ຍົກນິ້ວ ຍົກນິ້ວ. ໂອ້ ບໍ່ເຫັນ ບໍ່ເຫັນໜ້າ ບໍ່ເຫັນໜ້າ. ນີ້ ນາຍພານເອກພີ່ນ້ອງ ມັນໆ ພີ່ນ້ອງ ມາແລ້ວແຕ້ມໜຶ່ງ. ອັນນີ້ເປັນຕົວລູກມັນ ອັນນີ້ຍັງຕົວນ້ອຍນະພີ່ນ້ອງ. ລູກຄຸກນ້ອຍ. ຄັນມາແລ້ວຈະໄດ້ຍິນສຽງພີ່ນ້ອງ ມັນໄຕ່ມາຕາມປ່າຫຍ້າ. ດຽວເອົາຕົວພໍ່ກັບຕົວແມ່ມັນກ່ອນ. ໂອເຄ ເອົາ ລຸ້ນຕໍ່ໄປພີ່ນ້ອງ ໄດ້ລະໜຶ່ງແຕ້ມ. ຍ້າຍບ່ອນ ເອົາໂຕຕໍ່ໄປພີ່ນ້ອງ. ຖືວ່າຂ້າພະເຈົ້າກໍມາເທື່ອດຽວນີ້ເນາະ ແຕ່ນາຍພານນີ້ເພິ່ນມາຫຼາຍເທື່ອແລ້ວ. ຂ້າພະເຈົ້າເຫັນແຕ່ທາງຢູທູບພີ່ນ້ອງ ຫາກໄດ້ມາສາຍຕອກ. ດຽວມາລຸ້ນຕໍ່ໄປພີ່ນ້ອງ ລຸ້ນໂຕຕໍ່ໄປ. ຄັ້ງແລກໃນການສາຍຕອກພີ່ນ້ອງ. ເມື່ອກີ້ຍ້າຍບ່ອນໄປແລ້ວສາມສີ່ເທື່ອ. ເອົ້າ ເອ ມາແລ້ວບໍ່ບອກກັນວ່າ. ຄົນທີ່ວ່າມຶງເຫັນແລ້ວ ທີ່ເຫັນນະ. ໂອ້ ໂອ້ ໂຕໃຫຍ່ນີ້ເນາະ. ໂອ້ ໂຕໃຫຍ່ ໂຕໃຫຍ່. ໂອ້ ມາຄລຸກ ຄລຸກ ຄລຸກ ຟືນ ຍຶງຍັງ ຍຶງຍັງ. ບໍ່ຮູ້ນີ້. ກູຄິດວ່າມຶງເບິ່ງ. ພໍດີພ້ອມລົດມາເລີຍ ຖ່າຍຫົນທາງພຸ້ນ. ຕາຍ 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 ຕາຍ. ບໍ່ທັນເຫັນຊ້ຳ. ເອີ ກູກໍທີ່ວ່າມຶງເບິ່ງຢູ່. ເອີ ໂອ້ ໂຕໃຫຍ່ນີ້ ນີ້ ຈັບນະ. ນີ້ ໄດ້ອີກແຕ້ມໜຶ່ງພີ່ນ້ອງ. ໂອ້ ໂຕໃຫຍ່ນີ້ ຄັກໆ ໂຕເມຍ. ໂຕເມ ໂຕຜູ້ເນາະ. ເວລາກູສາຍນີ້ ມຶງຖ້າເບິ່ງແຕ່ແສງໄຟກູນີ້ແຫຼະ. ບໍ່ຮູ້ນີ້ ກໍຖ່າຍຫົນທາງມັນກໍໄດ້ກີ້ ຖ່າຍລົດພຸ້ນນີ້. ກູກໍຄິດວ່າມຶງເບິ່ງເຫັນມາແລ້ວ. ນີ້ຕີງໝົດນີ້. ເອີ ນີ້ຕີງໝົດ ຢູ່ຍັງ ຢູ່ຍັງ. ແລ່ນມານີ້ ແລ່ນມານີ້ ມັນແລ່ນມານີ້ອີກ. ວ່າແລ້ວ ແຄມທາງມີນະ. ໂອ້ ໂຕໃຫຍ່ນີ້. ໂອ້ ໃຫຍ່ໂຕນີ້. ໜູໜຸ່ມ ໜູບິນແລ້ວ. ອັນນັ້ນໜູບິນໜີເນາະ ໂຕໜຶ່ງ. ໄດ້ສອງແຕ້ມພີ່ນ້ອງ. ໂອ້ ມາກໍບໍ່ເຫັນຊັ້ນ. ໃຫຍ່ກວ່າ. ມາອີກແລ້ວ ບໍ່ຮູ້ກຳແລ້ວ. ກູບອກແລ້ວວ່າມາຢູ່ໃກ້ກູ. ໂອ້ ໂອ້ ໃສ່ໜ້າຜາກບາດດຽວ. ໂອ້ ສາມແຕ້ມ ສາມແຕ້ມແລ້ວ. ມາ ມາ ມາ. ໂອ້ ໝານ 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 ພີ່ນ້ອງ ໝານແລ້ວ ໝານແລ້ວພີ່ນ້ອງ ສາມແຕ້ມລະ. ເອີ ໂຊ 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 ປິດໄຟ ປິດໄຟ ປິດໄຟກ່ອນ ປິດໄຟກ່ອນກະ. ເອີ ອ່ະ ນີ້ ໂຊ ໂຊ ໂຊ. ນີ້ ພານເອກພີ່ນ້ອງ ແຕ້ມສາມ ແຕ້ມສາມ ສາມແຕ້ມແລ້ວ ສາມແຕ້ມລະ. ນີ້ ພານເອກ ພານເອກພີ່ນ້ອງ. ໄດ້ກິນຢູ່ ໄດ້ກິນຢູ່ ແຄມທາງເນາະ ຫາກິນຢູ່ຕາມແຄມທາງ. ໂອ້ ຖືວ່າສ່ຳກັບໂຕເມື່ອກີ້ນີ້ ຫາກິນແຄມທາງເນາະ. ມັນມາແຕ່ກີ້ກູຍັງບໍ່ຮູ້ເດ້ ວ່ານີ້ ກູຄິດວ່າມັນກັດ ແມ່ນ ໂອ້ ກູຄິດວ່າຕອກກູ ມັນນິ່ງລະລະ. ເອີ ກູວ່າອັນປາຍປືນມຶງນະ ຂີ້ຊະນະ. ມາເບິ່ງດຳໆ ເອີ ໄວແທ້ ໄວ ວ່າແລ້ວ ແຄມທາງນີ້ມີຫຼາຍວ່າ. ເອົາ ລໍລຸ້ນຕໍ່ໄປ. ເອີ ຢືນໃກ້ໆ ເບິ່ງບາດນີ້. ສອງໂຕເຫຼົ່ານີ້ມາບໍ່ຮູ້. ຕົ້ນໄມ້ຕີງມາແລ້ວນະພີ່ນ້ອງ. ນີ້ຕົ້ນຫຍ້າຕີງແລ້ວນະພີ່ນ້ອງ ມາແລ້ວ. ມາແລ້ວພີ່ນ້ອງ ມາແລ້ວ ມາແລ້ວ. ແຕ່ວ່າເມື່ອກີ້ມາພີ່ນ້ອງ ບໍ່ຍອມອອກມາຫາ ບໍ່ຍອມອອກມາແຈ້ງເນາະ ມາຢູ່ປ່າ ເຫັນແຕ່ຕົ້ນຫຍ້າຕີງເນາະ. ຖືວ່າໄດ້ຍ້າຍບ່ອນແລ້ວພີ່ນ້ອງ ເມື່ອກີ້ນີ້ມາແລ້ວ ມັນບໍ່ຍອມອອກມາຈາກບ່ອນຍຸມເນາະ ບ່ອນຍຸມຕຶບແບບນີ້. ຍ້າຍບ່ອນມາທາງນີ້. ຢຽບງູ ງູເນາະ ງູດິນ. ໄປ ດຽວເຮົາຍ້າຍບ່ອນກ່ອນເນາະພີ່ນ້ອງເນາະ ເພາະວ່າເມືອໄຕ່ຢູ່ທາງເໜືອພຸ້ນ ຂີ່ລົດມາກໍມາຈົບໃສ່ລົດໃຫຍ່ເຂົາຢຽບງູຢູ່ກາງຫົນທາງນີ້ເນາະ. ດຽວເຮົາໄປລຸ້ນທາງພຸ້ນຕໍ່ເນາະ. ປາໂທ້ ລົງມາແຄມຂອງພີ່ນ້ອງ ສວນຜັກເຂົາ ເຂົາປູກຜັກຢູ່ນີ້ເນາະ ພຸ້ນ ຜັກກະຫຼ່ຳປີ ອັນນີ້ຜັກອັນດອກຂຽວໆຫັ້ນ ຈັກເອີ້ນດອກຫຍັງ. ດຽວເຮົາມາລອງສັນຢູ່ທາງປ່າອໍປ່າແຄມເນາະ ແຄມຂອງ. ປີ. ກວ້າງຢູ່. ດິ ບໍ່ໄດ້ຄລິບເດັດເດ້. ເອີ ເອີຍ ໂຕດຳຫັ້ນໃຫຍ່ຢູ່. ມັນແລ່ນມາ ໄຟກູສ່ອງໃສ່. ເອີ ຜົນງານຄືນນີ້ ເອົາ ເອົາ ບ່ອນນີ້ເດ້ ຍິງໜູ ສາຍໜູ ສາມໂຕ. ວ້າ ກິນເບຍຖ້າຕົວນີ້ ຈຸນີ້. ກູວ່າອີໂທຫາຊູບໍ່ໜຶ່ງ ອີວ່າລົບກວນ. ຕາຍ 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 ຕາຍ. ອ້າວ ລົກໆເລີຍອະ. ງ່າຍເຊີນນະ ເຫັນ ລອງເບິ່ງໂຕໜຶ່ງກ່ອນເນາະ. ອັນນີ້ຕົ້ມທຽນ ນີ້ ຖ່າຍຊັ້ນນີ້ເລີຍ. ຄົນນັ່ງເຝົ້າທຽນກໍມີ. ອັນນີ້ຄົນນັ່ງເຝົ້າ ຄົນນັ່ງເຝົ້າອັນນີ້ນະ. ເອົາກ້ອງມາ. ເບຍໝົດໄປກໍ ເອົາຢອດໃສ່ຂານີ້ນະ. ນີ້ວິທີລົກຂົນໜູເດີນີ້ນະ. ເອົາຈຸ່ມນ້ຳທຽນ ແລ້ວກໍມາຈຸ່ມນ້ຳເຢັນ. ນ້ຳຮ້ອນລວກ ໃຄນ້ຳທຽນລວກ. ອັນນີ້ນີ້ສະມາຊິກກິນເບຍຖ້າ. ປີ້ງໜູ ໄປຫາຂອງແກ້ມມາເບຍໝົດ. ວ່າຕອນເຊົ້າຈັ່ງເຮັດເນາະ. ລ້າງມືແລ້ວ ບໍ່ເຮັດແລ້ວເດ້. ໂອ້ຍ ລອງໂຕມາໃໝ່ນີ້ ລອງເບິ່ງໂຕ ໄປຫາກໍມາເຮັດເອງເນາະ. ຍາກສັງເດ. ເຢັນລະຕິໂຕນ້ອຍ. ເຢັນເນາະ. ລົກໂຕນີ້ດີກວ່າ. ລອງເບິ່ງໂຕໃຫຍ່ເນາະ ມັນ ລອງເບິ່ງ. ໂອ້ ນາຍພານເອກ. ອັນນີ້ເປັນນາຍພານທັນ ອັນນັ້ນນາຍພານທອງ. ເອົາໄດ້. ກິນເບຍ ກິນເບຍ. ນາຍກິນເບຍ ບໍ່ໄດ້ເທື່ອ. ມັນບໍ່ທັນຮ້ອນດີເລີຍນະ ນ້ຳອັນນີ້. ທຽນມັນບໍ່ແຂງ. ວ່ານ້ຳບໍ່ຮ້ອນເຕະ ເອົາມືຈຸ່ມໆມາລອງ. ນ້ຳຫຼາຍ ທຽນນ້ອຍ. ໂຕມັນຍັງອຸ່ນ. ການປັບລະບົບ. ອັນນີ້ກໍແມ່ນ ທຽນມັນອ່ອນ. ອັນນີ້ກໍແມ່ນເນາະ. ອະທິບາຍໃຫ້ມັນດູ. ອັນນີ້ເປັນຂົນໜູ. ຂົນໜູທັງນັ້ນ. ຈັກໂຕອັນນີ້? ຫຼາຍໂຕ. ໄດ້ກິນຫຼາຍໂຕແລ້ວເດ້ເນາະ. ເກືອບ 100 ປາຍແລ້ວ. 10 ປາຍ. ກາປີນີ້ປະມານ. ກ້ອຍໜູ. ກ້ອຍໜູ. ບໍ່ເຫັນນະ ບໍ່ເຫັນນະກ້ອຍໜູ. ບໍ່ ບໍ່ເຄີຍ. ຊ່ອງອັນເບິ່ງລາວ ມັນຊ່ອງລິມສາວລາວຫັ້ນ ເຂົາມາປີ້ງ. ບໍ່ເຄີຍເຫັນກ້ອຍໜູ ບໍ່ເຄີຍກິນ. ຢາກກິນກ້ອຍແຢ້ນະ ໂຕແຢ້. ປີ້ງແລ້ວເຂົາມາຜັດ. ກ້ອຍແຢ້ໜ້າຈະຄືກ້ອຍແມງກະປ້ອມ ໜ້າຈະຄືກັນ. ເອົາມາຟັກຄືກັນ. ປີ້ງແລ້ວເອົາມາຟັກ ຟັກແລ້ວມະນາວມາຫຍັງໃສ່ຫັ້ນນະ ເຂົ້າຂົ້ວ. ແຢ້ນີ້ແມ່ນຢູ່ໄທເດ້ ເຂົາເອີ້ນ ລາວກໍແມ່ນຂີ້ປອມ. ບໍ່ ແຢ້ຫາຕ່າງຫາກ. ແຢ້ມັນ ແຢ້ມັນຢູ່ຂີ້ຊາຍນີ້. ເອີ ແຢ້ຢູ່ດິນເດ້ ຢູ່ຮູດິນເດ້. ແມງກະປ້ອມນີ້ຢູ່ຕົ້ນໄມ້. ກະປ້ອມປ່ຽນຊື່. ແມງກະປ້ອມ ແມງ ແຢ້ຈະແຊບກວ່າກະປ້ອມ ແຢ້ຈະມັນກວ່າ. ມຶງກໍຖ່າຍໜ້າບາເອກເດີ ໂອ້ ບາຫ່າມຶງ. ຖ່າຍນາຍພານໄດ້ເນາະ ນະ ຖ່າຍນາຍພານເອກນີ້ນະ. ງ່າຍ ໂອ້ ລົກລະແມ່ ງ່າຍເລີຍ. ໂອ້ ກໍງ່າຍຢູ່ໂດ ນັ້ນ ລອກອອກ ລອກອອກ. ນີ້ຍັງອຸ່ນ ຕ້ອງໄດ້ໃຊ້ເວລາໃຫ້ມັນທຽນແຂງກ່ອນ. ນ້ຳກ້ອນນີ້ເນາະ ມັນເຢັນນີ້ເນາະ. ທຽນບໍ່ແຂງ ລົກອອກຍາກ. ເອີ ທາງຍົກລູກມາໃສ່ນະ. ເຫັນເຂົາລົກຢູ່ຢູທູບງ່າຍແທ້ ຢ່າງງ່າຍວ່ານະ. ງ່າຍ ເບິ່ງຫາຂາວຈັ້ວເລີຍນະ ໜູນະ. ອັນນີ້ໜູໄຂ່ຈ່ອຍ ໜູບໍ່ຕຸ້ຍນະ. ກໍເບິ່ງບ່ອນມັນຢູ່ ຈຸ້ມຫັ້ນແຫຼະນີ້ ບ່ອນມັນຢູ່ກໍຢູ່ ມັນຍັງຄືເຊືອກອັນນັ້ນບໍ່ໄດ້ນີ້. ອັນໜູແຄມນ້ຳຂອງນີ້ຕຸ້ຍ ມັນກິນກໍອອກກໍອັນນັ້ນ ມັນມີຂອງກິນຫຼາຍ ມັນກິນສັດນ້ຳໄດ້ ກິນຫອຍ ມັນມີອັນກິນເນາະ ຈ່ອຍ. ຈ່ອຍອີຈ່ອຍດັກແທ້ເນາະ. ເນາະ ຈ່ອຍແທ້. ມັນແຫ້ວຕິ. ວິທີນີ້ກໍໄດ້ຜົນແລ້ວເນາະ ແລ້ວກໍເອົາໂຕນີ້ໄປຕົ້ມຕໍ່ ຕົ້ມເອົາ ໄປຕົ້ມເອົາ. ລວກກິນນີ້ມັນບໍ່ຂິວ. ກູລົກ ມືກູເປັນ ກູຍັງບໍ່ແລ້ວເທື່ອນີ້ນະ ນີ້ ລົກຕົວດຽວບໍ່ແລ້ວເທື່ອ ແລ້ວກູປະເລີຍ. ຍອມໄດ້ຍອມ ຈ່ອຍແທ້ເນາະ. ແຕ່ລະໂຕເອົາມາບັກຕຸ້ຍໆເດ້. ມາເຝົ້າກັນເລີຍ ຍາວອອກຈິງນີ້. ເບິ່ງໂຕນີ້ ອີຕຸ້ຍຮູ້ໂຕນີ້ ບ່ອນດຽວກັນນີ້ຄືກັນຮູ້ ອັນນີ້ເຂົາຕຸ້ຍໜ້ອຍໜຶ່ງ ຍາວອອກຈິງນີ້ໂຕນີ້. ເອົາອອກມາຕາກເຢັນ ພໍແລ້ວບໍ່? ນີ້ໜ້າຈະຕຸ້ຍຢູ່ ເບິ່ງໂຕມັນກໍຮູ້ ກາຍເປັນໜູ ອັນນີ້ລົກອອກມາຊ່ຳສອງນິ້ວນີ້ແຫຼະ ກາຍເປັນໜູແຂງ. ຫົວມັນຕັດຖິ້ມກໍໄດ້ນີ້ ຈະມີໃຜກິນນະ? ມີໃຜກິນນະ? ມັນເປັນບາດແຜນີ້. ໜູ ສະເພາະມັນຈ່ອຍ. ເພາະມັນກັດກັນ.